ກັບສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເນາະ, ພົບພໍ້ກັບບ່າວເລີນເຊັ່ນເກົ່າເຊັ່ນເຄີຍ. ມື້ນີ້ຢູ່ເຮືອນບ່າວເລີນມີງານເນາະ, ພໍດີວ່າລົມງົວເຮັດງານເນາະມື້ນີ້. ຕອນນີ້ກໍຕື່ນມາແຕ່ເຊົ້າໆເນາະ, 2-3 ໂມງ 4 ໂມງເຊົ້າ ຕື່ນມາບໍ່ທັນ, ພໍດີຕື່ນຊ້າໜ້ອຍໜຶ່ງເນາະ, 3 ໂມງ 4 ໂມງຂຶ້ນມານະ ເຂົາເຮັດລຽບຮ້ອຍໝົດແລ້ວ, ຮອດຂັ້ນຕອນການກຳລັງປາດຢູ່ຕອນນີ້, ປາດແຍກເປັນຊິ້ນເປັນສ່ວນ. ຕອນນີ້ຈະເປັນການເຈາະເອົາເຄື່ອງໃນມັນອອກມາເນາະ. ຈະປາດອອກເປັນຊິ້ນເປັນສ່ວນ ແຍກໃຫ້ເປັນລະບົບລະບຽບເນາະ ເພື່ອນຳໄປປຸງແຕ່ງອາຫານຈະສະດວກຂຶ້ນ. ພໍດີມີຫຼາຍຄົນມາຊ່ວຍກັນເນາະມື້ນີ້ ອາດຈະໄວຂຶ້ນໜ້ອຍໜຶ່ງ. ຕອນນີ້ກໍຄືປາດແຍກເປັນຊິ້ນສ່ວນອອກມາແລ້ວເນາະ, ກະດູກກໍຈະແຍກໄປສ່ວນກະດູກ, ຊີ້ນກໍຈະແຍກໄປສ່ວນຊີ້ນເນາະ. ບາງພາກສ່ວນກໍຕົ້ມໄປໄດ້ແລ້ວເນາະ ເພື່ອຄວາມລວດເລັວທັນຕໍ່ເວລາເນາະ. ມືສັບກໍຈະຢູ່ສ່ວນມືສັບຕ່າງຫາກເນາະ, ໂຕນີ້ຈະເຮັດເປັນເມນູລາບ ຫຼືວ່າເມນູກ້ອຍເນາະ. ໂຕນີ້ຈະສັບໃຫ້ໝຸ່ນໆ ເພາະວ່າເຂົາຈະມີຫຼາຍເມນູເຮັດມື້ນີ້ ເພາະວ່າໄທບ້ານເຂົາຈະມາຮ່ວມຫຼາຍເນາະ. ພໍດີເປັນບຸນຄົບຮອບ 100 ມື້ຂອງພໍ່ເນາະ ແລ້ວກໍເຮັດບຸນສົ່ງໃຫ້ ຈະເປັນຮີດຄອງຂອງຂະໝູເຮົາເນາະ. ມືຝັກກໍຝັກຊັ້ນແຫຼະ ສຸດຍອດເລີຍມືຝັກເຮົາເນາະ. ດຽວໄປຕິດຕາມຮັບຊົມນຳກັນໄປເລີຍເນາະ ວ່າຈະເປັນແນວໃດ. ອັນນີ້ເປັນເມນູເດັດ ເປັນໄຮໄລຂອງຄລິບເລີຍເນາະ ຈະເປັນເມນູຊອຍຈຸ ອາດຈະໃສ່ເປັນຜັກຂີ້ລຸ ຫຼືວ່າ 30 ກີບເນາະ ໃສ່ກັບອັນນ້ຳຈິ້ມບີ ຈະເປັນນ້ຳຈິ້ມທີ່ຂົມໆເນາະ ເປັນຂອງເພິ່ນ ແຕ່ວ່າເຮົາຈະມີທັງຊີ້ນແບບສົດໆ ຈະເປັນຊີ້ນສັນໃນມັນເນາະ ແລ້ວກໍຈະມີໂຕເສືອຮ້ອງໄຫ້ເຂົາເອີ້ນນະ ຈະເປັນຊີ້ນປະສົມນ້ຳມັນເນາະ ໃຜມັກແບບໃດກໍປະສົມແບບນັ້ນຕາມຄວາມມັກເລີຍເນາະ ຈະໃສ່ຊີ້ນບໍ່ ຫຼືຊິພັນຜັກ. ຕັບໝູ ບໍ່ມີໃຜກ້າກິນ ຄືເດັດ ຂອງແຊບຂອງເດັດເນາະ ຢູ່ບັດທ້າຍນີ້ ຊອຍກີບເປັນກີບເປັນກີບຕາມຄວາມມັກຂອງໃຜຂອງມັນເນາະ ມັກໃຫຍ່ເຮັດຕອນໃຫຍ່ ມັກນ້ອຍເຮັດຕອນນ້ອຍ ເອີ້ນວ່າຊອຍຈຸ ຫຼືວ່າມັກເປັນແບບພັນ ເອົາເປັນ 30 ກີບມາພັນໃສ່ກັບຊີ້ນ ຫຼືວ່າເສືອຮ້ອງໄຫ້ກໍໄດ້ເນາະ ແລ້ວກໍຈ້ຳກັບໂຈແຈ່ວນ້ຳຈິ້ມເຮົາ ຈະເປັນນ້ຳຈິ້ມບີ ເປັນຂອງສົດໆໃໝ່ໆໝົດເນາະ ແຊບແຮງມື້ນີ້ ມາ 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 ທຸກຄົນກິນນຳກັນເນາະ ມາກິນນຳບ່າວເລື່ອນມື້ນີ້ ດຽວລອງໃຫ້ທຸກຄົນກິນແຊບໆເນາະ ຈ້ຳແຈ່ວຍົກຂຶ້ນມາໃສ່ ແຊບຂະໜາດທຸກຄົນ. ຕົວນີ້ຈະເປັນເສືອຮ້ອງໄຫ້ເນາະ ຫາກະປີ້ງອອກມາ ອາດຈະປີ້ງບໍ່ສຸກເນາະ ຕົວນີ້ຈະປີ້ງພໍເປັນນ້ຳຕົກກຳລັງແຊບ ຖ້າປີ້ງສຸກຫຼາຍມັນຈະແຂງ ບໍ່ໄດ້ລົດຊາດເນາະ ແຕ່ວ່າປີ້ງພໍນ້ຳຕົກຮ້ອນໆໜ້ອຍໜຶ່ງ ແລ້ວກະເອົາອອກມາປາດ ແລ້ວກະຈິ້ມກັບນ້ຳແຈ່ວເຮົາ ຕ້ອງມີແກ້ຄາວພ້ອມເນາະ ຕົວນີ້ ໂອ້ ຂອງແຊບ ບໍ່ມີຕົວແກ້ຄາວກິນຖືວ່າຍາກເນາະ ໃສ່ຕົວແກ້ຄາວພ້ອມ ເອົາໄດ້ຂອງດີຂອງເດັດເນາະ. ເສືອຮ້ອງໄຫ້ນີ້ແຊບຂະໜາດ ຖືວ່າໂຕໃດກໍມາສູ້ບໍ່ໄດ້ເນາະ ນີ້ແຊບໆທຸກຄົນ. ຕົວນີ້ເປັນເສືອສະດຸ້ງໄຟເນາະ ເປັນເສືອຮ້ອງໄຫ້ ຈາກເສືອຮ້ອງໄຫ້ມາເປັນເສືອສະດຸ້ງໄຟ ແຊບຂະໜາດເນາະ ຄັກໆໆທຸກຄົນ. ດຽວມື້ໜ້າບ່າວເລື່ອນຈະເຮັດຄລິບກິນໂຕຊອຍຈຸ ຫຼືວ່າກິນໂຕເສືອຮ້ອງໄຫ້ເປັນຄລິບໜຶ່ງພິເສດເນາະ. ຝາກທຸກຄົນກົດຕິດຕາມ ກົດໄລ ກົດແຊໃຫ້ບ່າວເລື່ອນເນາະ ເພື່ອຕິດຕາມຮັບຊົມຄລິບຕໍ່ໄປ.